ສະບາຍດີພໍ່ແມ່ພີ່ນ້ອງຊາວຄອມໄຊ ຊາວໂປຣແກຣມເມີ. ມື້ນີ້ເຮົາຈະມາເວົ້າເຖິງເລື່ອງຂອງການໃຊ້ Docker ເພື່ອວ່າສ້າງ ບໍ່ແມ່ນ ໃຊ້ Docker ບໍ່ແມ່ນ ເຮົາຈະມາໃຊ້ Microsoft SQL Server 2017 install ຢູ່ເທິງ Linux ຢູ່ໃນ Docker Container ເນາະ ເປັນ Container ສ້າງງ່າຍ ລຶບງ່າຍ. ຕອນນີ້ແມ່ນກຳລັງຢູ່ທີ່ມະຫາໄລແຫ່ງຊາດ ບໍ່ມີເວລາຖ່າຍຄລິບ ກໍເລີຍຖ່າຍຢູ່ໃນລົດ ແຕ່ກໍບໍ່ກ່ຽວກັນເນາະ. ເຮົາໄປເບິ່ງວິທີ ອັນນ່າ ຄອນເທັນ ເນື້ອຫາຄອນເທັນວ່າ ການຕິດຕັ້ງໂຕນີ້ຫັ້ນ ມັນເປັນແນວໃດ ມັນຕິດຕັ້ງແນວໃດ ແລ້ວເຮົາຈະໄປສ້າງຖານຂໍ້ມູນຕົວຢ່າງລອງເບິ່ງ ແລ້ວເຮົາກໍໄປ show database ອັນນ່າ show table ອອກມາເນາະ ລອງເບິ່ງຊີ້ຫັ້ນນະ. ແລ້ວຄິດວ່າຊິເປັນປະໂຫຍດສຳລັບຜູ້ທີ່ວ່າກຳລັງໃຊ້ SQL Server ເນາະ ສຳລັບ container ໂຕນີ້ຫັ້ນນະ. ໂອເຄ ລອງໄປເບິ່ງນຳກັນເບິ່ງ. ເຮົາກັບມາທີ່ Docker ຢູ່ເທິງ Ubuntu ພິມຄຳວ່າ sudo dmidecode -t17 ເນາະ ເຮົາຈະເຫັນມັນຈະໂຊ spec ອອກມາ. ອາດຈະອີກວິທີໜຶ່ງກໍຄືວ່າ ເຮົາຈະພິມຄຳວ່າ free -m ເຮົາຈະເຫັນວ່າ memory ເຮົາຈະຕ້ອງປະມານ 4 ກິກເນາະ. ອັນນີ້ເປັນການກວດສອບ. ບັດນີ້ເຮົາມາລອງພິມຄຳວ່າ docker pull Microsoft slash forward slash ເນາະ mssqlserver-linux ເວີຊັນ 2017 ເນາະ ແລ້ວກະລ່າສຸດເນາະ latest. ຂະນະນີ້ແມ່ນມັນຈະດາວໂຫຼດແພັກເກດລົງມາເປັນ image ເນາະ ແລ້ວກະ extract ອອກໄປ. ຂະໜາດກະຢູ່ທີ່ປະມານ 1 ກິກະໄບກວ່າເນາະ. ເຮົາຈະລໍໜ້ອຍໜຶ່ງ. ໂອເຄ ເຮົາຮຽບຮ້ອຍແລ້ວເນາະ. ບັດນີ້ເຮົາຈະລອງພິມຄຳວ່າ docker run -e accept EULA ເນາະ yes ໃຫ້ accept agreement ມັນຫັ້ນນະ ແລ້ວກະ mssqlsa system admin ເນາະ. Password ເຮົາຈະໃສ່ຄຳວ່າ yours your ເນາະ ໃສ່ your ຕົວ Y ໃຫຍ່ strong password ເນາະ. ຕົວ O ອາດຈະເປັນເລກ 0 ກໍໄດ້. ແລ້ວເຮົາກໍພິມອັນນ່າ mssqlpid ເນາະ ເປັນ developer. ພວກ parameter ອັນນ່າ ພວກນີ້ມັນເປັນ parameter ທີ່ Microsoft SQL Server ອັນນ່າ ເຂົາເຈົ້າໃຫ້ມາທີ່ເຮົາຕ້ອງໄດ້ໃສ່ເນາະ. ແລ້ວພອດກໍຈະໃສ່ພອດ 1401 ເນາະ ເປັນພອດແທ້ຂອງເຮົາ. ພອດທາງໃນ container ຄື 1433. Container name ເຮົາແມ່ນ ນິລັນ SQL ຕາມດ້ວຍ image ທີ່ເຮົາດາວໂຫຼດມາເນາະ. ເຮົາໃສ່ຊື່ image ສຸດທ້າຍນີ້ Microsoft slash MSSQLServer 2017 Linux. ໂອເຄ ເຮົາຣັນແລ້ວ. ແລ້ວບາດນີ້ ວິທີກວດສອບກໍຄືເຮົາພິມຄຳວ່າ docker ps ເນາະ ເຮົາຈະເຫັນວ່າມັນຣັນແລ້ວ. ບາດນີ້ເຮົາຈະເຂົ້າໄປທາງໃນ container ເນາະ docker exit ນິລັນ SQL bash ລອງພິມ ls ເບິ່ງ ເຮົາຈະເຫັນໂຟນເດີເນາະ. ບາດນີ້ໃນການເຂົ້າໄປຫາຄຳສັ່ງ SQL ບໍ່ແມ່ນ SQL ອັນ ແມ່ນແລ້ວ Microsoft SQL ນີ້ ເຮົາພິມຄຳສັ່ງໂລດໆບໍ່ໄດ້ເນາະ ມັນຈະມີພາດຂອງມັນ ເຮົາຈະຕ້ອງພິມຕາມນີ້ ແລ້ວກະໃສ່ your strong password ຄືເກົ່າເນາະ. ໂປຣແກຣມເຮົາມັນທັບກັນເນາະ ກໍບໍ່ເປັນຫຍັງ ຂຽນໄປ. ພາດມັນຈະຢູ່ opt mssqltool ນີ້ແຫຼະເນາະ. ເຂົ້າມາແລ້ວ ບາດນີ້ເຮົາລອງສ້າງຖານຂໍ້ມູນ create database test db ເນາະ ແລ້ວເຮົາກໍຈະພິມຄຳວ່າ select name from system database go ນີ້ ເຮົາຈະມີຖານຂໍ້ມູນຢູ່ຕາມລິສນີ້ເນາະ test db ມາແລ້ວ. ມັນຈະມີ msdb ມີ model ມີ temporary database five row affected ເນາະ. ຖືວ່າເປັນການໃຊ້ຄຳສັ່ງ SQL ທົ່ວໄປເນາະ. ບາດນີ້ເຮົາຈະພິມຄຳວ່າ use test db ໂປຣແກຣມມັນ ອັນນ່າ ຄ້າງໜ້ອຍໜຶ່ງ. ເຮົາ ຮົາລອງມາສ້າງ create table inventory ເນາະ. ເຮົາກໍສ້າງຕາມປົກກະຕິຕາມອັນນ່າ ຄຳສັ່ງ ເຮົາຈະສ້າງ table name ວາຊາ 50 quantity ເນາະ ຕ່າງໆ go ແລ້ວເຮົາຈະເອົາຂໍ້ມູນເຂົ້າເນາະ ເຮົາກໍພິມຄຳສັ່ງ insert ເຂົ້າໄປ insert into inventory ຫັ້ນ ເຮົາກໍປ້ອນຂໍ້ມູນທົ່ວໄປກ່ອນ. ຢູ່ນີ້ຈະໃສ່ກ່ຽວກັບ banana ເນາະ ປະມານ 150 ຊະ. ໂອເຄ inventory value orange 154 go ເນາະ ຖືວ່າຮຽບຮ້ອຍແລ້ວ. ບາດນີ້ເຮົາລອງມາເລືອກວ່າ select star from inventory go ໂອເຄ ເຮົາຈະເຫັນແລ້ວເນາະ. ບາດນີ້ມັນຈະໂຊອັນນ່າ ຖານຂໍ້ມູນອອກມາ. ບາດນີ້ເຮົາກໍອອກ ເຮົາພິມຄຳວ່າ quit ຮຽບຮ້ອຍ ປົກກະຕິ. ໂອເຄ ຕອນນີ້ແມ່ນອັນນ່າ ເຮົາຖືວ່າເສັດສິ້ນຮຽບຮ້ອຍສຳລັບການໃຊ້ MS SQL Server ແລ້ວເຮົາກໍຈະເຫັນວ່າມັນໃຊ້ເວລາບໍ່ດົນເນາະ ແລ້ວກໍງ່າຍ. ຄັນຖ້າຫາກວ່າໃຜໃຊ້ Windows ຄຳສັ່ງອາດຈະຕ່າງໜ້ອຍໜຶ່ງ. ແນະນຳວ່າຄັນຖ້າຫາກວ່າໃຜເຄີຍໃຊ້ຜ່ານ Windows ເນາະ ກໍລອງມາຫຼິ້ນເບິ່ງຢູ່ໃນ Linux ເບິ່ງ ກໍຝາກໆໄວ້ເນາະ. ຄລິບເທື່ອໜ້າອາດຈະບໍ່ຮູ້ ຖ້າມີເວລາຈະມາອັນນ່າ ອັດຄລິບສອນໃຫ້ເບິ່ງໃໝ່ອີກເທື່ອໜຶ່ງ. ບາຍ.